ນາຍ ເພິ່ນບໍ່ໃຫ້ ເພິ່ນວ່າຊື້ເອົາເດີດິນ. ຮະ? ເພິ່ນວ່າໃຫ້ຊື້ອີກ. ເອົາ ເພິ່ນໃຫ້ຊື້ເອົາ. ເອີ ທ່ານສາວນວນຫັ້ນ. ຢູ່ໃສນະ? ດິນນັ້ນນີ້ນະ. ດິນຢູ່ໃສ? ນີ້ເດ້ ແຄມໜອງສະນີ້ນະ. ເອີ ຕານາງຊື້ໄມ້ 48 ເນາະ ໄມ້ 48 ນີ້ຕັດເອົາ ພີ່ນ້ອງເອີຍເນາະ ຕັດເຄິ່ງມາ ເພາະວ່າເຮົາແກ່ມາເອງ ກໍປະມານ 5-6 ເຊັນນີ້ ເພິ່ນບໍ່ມາສົ່ງເຮົາຢູ່ແລ້ວ ພີ່ນ້ອງເອີຍ ກໍເລີຍໄດ້ຊື້ຕັດເຄິ່ງມາເນາະ ກໍຄັນມັນເຖິງກໍຖືວ່າພໍດີເລີຍ ພີ່ນ້ອງເອີຍ ຄັນມັນເຖິງເນາະ ເພາະວ່າເຄິ່ງໜຶ່ງມັນກໍ 2 ແມັດເດ້ ເຄິ່ງໜຶ່ງມັນກໍ 2 ແມັດ ພີ່ນ້ອງເອີຍ ແລ້ວກໍມີອັນຕານາງ ມີສາດ ມີຕະປູ ມີສັງກະສີ ສັງກະສີນີ້ເຮົາຊິເອົາໄວ້ຂັງໝ່ອງອັນວ່າເວລາເຮົາຫຼັງໄຟນະ ເຮົາແອ້ມຝາຂຶ້ນແລ້ວ ແລ້ວເຮົາຂັງບໍ່ໃຫ້ມັນໄໝ້ຝາ ພີ່ນ້ອງເອີຍເນາະ. ໂອ້ ອີຫຍັງມັນມາບໍ່ ກິ້ງເອົາເລີຍບາດນີ້. ບໍ່ ເອົາ ແລ້ວກໍເອົາຕົວນັ້ນໄວ້ ໃສ່ຕົວໃໝ່ເດີ. ໃສ່ຕົວນີ້ມັນ ມັນໃຫຍ່ກວ່າ ມັນໃຫຍ່ ມັນໃຫຍ່ເດີ ເດີ ພີ່ນ້ອງເອີຍ ໃສ່ຕົວນີ້ມັນໃຫຍ່ ຖືວ່າມີກຸນແຈແລ້ວບາດນີ້ ພີ່ນ້ອງເອີຍເນາະ. ໄປບາດນີ້ເນາະ. ໜ່ວຍບັກໃຫຍ່ ມານີ້ ມີເສື້ອກັນໜາວມານຳນີ້ ໂອ້ ງາມ ພີ່ນ້ອງເອີຍເນາະ. ນີ້ ໃສ່ເຂົ້າໄປນີ້ ເຮົາກໍຜູ້ສາວຜູ້ແທ້ນີ້ ພໍແມ່ພີ່ນ້ອງເອີຍເນາະ. ໂອ້ ຊ່າງເລືອກເປັນເນາະ ວ່າຊັ້ນ. ຮະ? ເລືອກເປັນນີ້ ຄືໂລດບໍ່? ຄືກັບລາວໂລດໃດພຸ້ນນະ. ເອີ ນ້ອງໂຕໃໝ່ໆນີ້ ແພ້ດີໄດ໋ພີ່ນ້ອງເອີຍເນາະ. ເອີ ຄັກປານຫຍັງບາດ. ວ້າຍ ຄືແທ້ເນາະ. ລູກສາວຂຶ້ນໃໝ່ດີບາດ. ມາແສນຊື້ມາໃຫ້ກໍມັນເຂົ້າກັນໂລດເນາະ. ເອີ ຄື ໂຕນີ້ກໍຈະພໍດີແລ້ວວະເນາະ ພໍດີກັນໃສ່ເນາະເອີຍເນາະ. ພໍດີ. ອອກເລກສິງອີກ ມັນອອກຕົວເກົ່າ. ເອົາ ແລ້ວກໍກັບເງິນ ແລ້ວກໍເງິນ ຈຳນວນເງິນ 300,000 ພີ່ນ້ອງເນາະ ທາງແມ່ປ້າເພິ່ນວ່າໃຫ້ມັດແຂນທາງສາວນວນແດ່ ພີ່ນ້ອງເນາະ ເນາະ. ລອງໃສ່ເພິ່ນເບິ່ງຢູ່ເນາະ. ໂດຍ. ວ່າຊິນັ້ນບໍ່ນະພີ່ນ້ອງ. ເອີ ປຶບປັບ ຄືເລີຍບາດນີ້ເນາະ. ຫັ້ນເລີຍ. ໂອ້ ເອີ ເຄິ່ງແຂນ ແຂນເຄິ່ງ ເຄິ່ງແຂນ ແຂນເຄິ່ງ. ພໍດີແລ້ວ ພໍດີເລີຍເນາະ. ວ່າຊິຍາວກໍບໍ່ສັ້ນ ກໍສັ້ນກໍບໍ່ສັ້ນນະ. ແມງດາອັນນີ້ ຂົ້ວຫຍັງເດ້ນີ້ເນາະ? ຂົ້ວແມງຕັກເຕົ່າ. ຂົ້ວແມງຕັກເຕົ່າ. ໂດຍ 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 ໂດຍ. ມາແຕ່ຫາສອນກັບຫຼານວັງໜຶ່ງ. ເອີ ຮະ ຄືມີກຸ້ງມີຫຍັງນຳ? ກຸ້ງກໍໄດ້ບໍ່? ກຸ້ງກໍໄດ້ແລ້ວ ລູກກິນແລ້ວ. ເອີ ໂດຍ. ໂອ້ຍ ຫຼາຍ ໂອ້ຍ ຕັນຕີດ້ວຍ ກູເອົາຈົນຫຼາຍເມັດແລ້ວມານຳໄດ້ໝົດ. ເອີ ຂົ້ວແມງຕັກເຕົ່າ ພີ່ນ້ອງເນາະ ທີ່ໄດ້ຂອງກິນບ້ານໆເຮົາເນາະ. ໂດຍ. ກຳລັງມານີ້ບໍ່? ໂດຍ. ເອົາ ສະບາຍດີເດີພໍ່ເດີ. ສະບາຍດີ ສະບາຍດີ. ໂອ້ຍ ກຳລັງຂົ້ວອັນແມງຕັກເຕົ່າວ່າເນາະ. ໂອ້ຍ ຫາກໍມາແຕ່ຫາກິນ ຫາກິນອີ່ມແລ້ວ ກິນອີ່ມແລ້ວກໍເຊົາເມື່ອຍໜ້ອຍໜຶ່ງ ກໍພໍດີຂົ້ວນີ້ໄວ້ຖ້າໃຫ້ຫຼານກິນແລງອີກ. ໃຊ່ ມື້ນີ້ຄືວ່າຊິເອົາດິນເຂົ້າມື້ນີ້ ບໍ່ໄດ້ເອົາເຂົ້າບໍ່? ນາຍ ເພິ່ນບໍ່ໃຫ້ ເພິ່ນວ່າຊື້ເອົາເດີດິນ. ຮະ? ເພິ່ນວ່າໃຫ້ຊື້ອີກ. ເອົາ ເພິ່ນໃຫ້ຊື້ເອົາ. ເອີ ທ່ານສາວນວນຫັ້ນ. ຢູ່ໃສນະ? ດິນນັ້ນນີ້ແຫຼະ. ດິນຢູ່ໃສ? ນີ້ເດ້ ແຄມໜອງສະນີ້ເດ້. ເອີ ເພິ່ນໃຫ້ຊື້ເອົາ. ໂດຍ ໂດຍ ໂດຍ. ດິນໃຜແຕ່ກີ້ນະ? ດິນມາເຈົ້າຊື້ແດ່. ເອົາ ດິນເຈົ້າຂອງອັນວ່າອັນ ໂດຍ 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 ນັ້ນນະບໍ່? ໂດຍ. ເອີ ບ້ານນວນ ບ້ານນວນຄືແນວນັ້ນຕິ ບໍ່? ເອີ ກໍຈະໄປຄຸຍກັນພຸ້ນແຫຼະ ໝ່ອງມັນບໍ່ມີໄຟພຸ້ນແຫຼະ. ເອີ ໂອ້ຍ ພໍທີ່ ເອີ ເອີ ດຽວໃຫ້ທາງເອື້ອຍເພິ່ນເວົ້າສູ່ຟັງກໍໄດ້. ຜູ້ໄປນັ່ງຢູ່ຕຽງພຸ້ນເດ້ ໄປ. ກໍໃສ່ ເອົາ ພີ່ນ້ອງເອີຍເນາະ ມື້ນີ້ທາງບໍ່ແສງກໍຊື້ຕາໜ່າງ ຊື້ໄມ້ 48 ເນາະ. ໄມ້ 18 ນີ້ຕັດເອົາພີ່ນ້ອງເອີຍເນາະ ຕັດເຄິ່ງມາ ເພາະວ່າເຮົາແກ່ມາເອງ. ຄັນປະມານ 5 6 ເຊັນນີ້ເພິ່ນບໍ່ມາສົ່ງເຮົາຢູ່ແລ້ວພີ່ນ້ອງເອີຍ ກໍເລີຍໄດ້ຊື້ຕັດເຄິ່ງມາເນາະ. ກະຄັນມັນເຖິງກໍຖືວ່າພໍດີເລີຍພີ່ນ້ອງເອີຍ ຄັນມັນເຖິງເນາະ ເພາະວ່າເຄິ່ງໜຶ່ງມັນກໍ 2 ແມັດເດ້ ເຄິ່ງໜຶ່ງມັນກໍ 2 ແມັດພີ່ນ້ອງເອີຍ. ແລ້ວກໍມີອັນຕາໜ່າງ ມີສາດ ມີຕະປູ ມີສັງກະສີ ສັງກະສີນີ້ເຮົາຊິເອົາໄວ້ຂັງໝ່ອງອັນວ່າເວລາເຮົາດັງໄຟນະ ເຮົາແອ້ມຝາຂຶ້ນແລ້ວ ແລ້ວເຮົາຂັງ ບໍ່ໃຫ້ມັນໄໝ້ຝາພີ່ນ້ອງເອີຍເນາະ. ອັນນີ້ກໍຈະເປັນທາງແມ່ປ້າເນາະພີ່ນ້ອງເອີຍ ເພິ່ນໄດ້ຝາກເງິນມາໃຫ້ທາງບ່າວແສນເປັນສະພານບຸນໃຫ້ເນາະ. ໂທ້ ພີ່ນ້ອງເອີຍ ບັນຍາກາດຕອນແລງໆເນາະ. ເອົາ ພີ່ນ້ອງເອີຍ ກາບສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວແສນອີກຄືເກົ່າເນາະ. ມື້ນີ້ກະເປີດພາບເປີດຄລິບມາ ມື້ນີ້ກະຢູ່ເຮືອນຂອງທາງສາວນວນເພິ່ນ ພີ່ນ້ອງເອີຍເນາະ. ພໍດີຊື້ເຄື່ອງມາໃຫ້ມື້ນີ້ກະເນາະ ຕອນແລກກະຄືວ່າຊິບໍ່ໄດ້ຂຶ້ນມາມື້ນີ້ເນາະ. ພໍດີທາງແມ່ປ້າເພິ່ນມອບວຽກໃຫ້ ຊື້ນີ້ແຫຼະພີ່ນ້ອງເອີຍ ຫຼາຍຢ່າງຫຼາຍແນວມາໃຫ້ຢູ່ມື້ນີ້ເນາະ ກໍເລີຍຂຶ້ນມາອີກຮອບໜຶ່ງ ແລ້ວກໍຊິວ່າຊິຂຶ້ນມາເບິ່ງວ່າເພິ່ນນີ້ແຫຼະ ເທພື້ນນີ້ແຫຼະເນາະ ພີ່ນ້ອງເອີຍ ກໍເລີຍຂຶ້ນມາຖາມໄຖ່ເບິ່ງກ່ອນ. ໄປ ດຽວເຮົາໄປຖາມໄຖ່ເພິ່ນນຳກັນວ່າເປັນຈັ່ງໃດເລື່ອງເອົາດິນເອົາລອນເຂົ້າເນາະ. ເປັນຈັ່ງໃດ ເພິ່ນວ່າແນວໃດ? ເອົາ ຕອນແລກຄຸຍກັນແນວໃດຊະ? ເອົາສະໄໝນະ ກໍສະຫຼັງຢູ່. ຊະນີ້ກໍໄດ້ ຊະນີ້ກໍໄດ້. ໃສ ເປັນຫຼັງລົດໄຖບໍ່? ມາເລີຍ ຊະນີ້ກໍໄດ້ບໍ່? ເອົາໝໍ້ນີ້ກໍໄດ້. ເຮົາຂໍຊື້ເອົາດຳແຊນ. ມັນປະມານຈັກລົດຈັ່ງຊິພໍນີ້? ໂອ້ຍ ໃຫ້ມັນສະເໝີກັບໂຕນີ້ບໍ່ພໍຫຼາຍດອກເນາະ ໃຫ້ມັນທ່ຽງກັບໂຕນີ້. ບ່າວນຸ່ງລາວເຂົ້າມາແລ້ວບໍ່? ມາເຊົ້ານີ້. ເພິ່ນມາແລ້ວ? ໂດຍ. ເພິ່ນມານະ ເພິ່ນວ່າຊິ ມື້ອື່ນນີ້ແຫຼະເລີ່ມຕົ້ນ. ອໍ ຫາກລາວຍັງບໍ່ຈັກວ່າໃຫ້ຊື້ດິນນີ້ເນາະ ລາວຮູ້ຈັກຄືກັນບໍ່? ເອົ້າ ເພິ່ນຍັງບໍ່ຮູ້ ລາວເມືອກ່ອນ. ບ່າວນຸ່ງເພິ່ນກໍຍັງບໍ່ທັນໄດ້ຮູ້ວ່າ ທາງອັນເຈົ້າຂອງທີ່ເພິ່ນໃຫ້ ໂດຍ ຊື້ເອົາດິນນະ. ໂດຍ ໂດຍ. ດິນຢູ່ໃນໜອງນີ້ບໍ່? ໂດຍ. ເຮົາເອົາແບບໃດ ຂຸດເອົາຕອນຢູ່ໃສ? ນີ້ເດ້ ເຮົາຂຸດເອົາແຖວຂ້າງນີ້ເດ້ຫະ ຂຸດເອົາ ຂຸດຂ້າງໜອງນີ້. ໂດຍ ໂດຍ ໂດຍ. ແລ້ວຂຸດເອົາຕາມດິນຂ້າງໜອງນີ້ມາໃສ່. ໂດຍ. ເທົ່າໃດເພິ່ນຊິຂາຍແບບໃດ? ເພາະວ່າເຮົາຂໍດຳແສນບໍ່ໄດ້ບໍ່ນຳເພິ່ນ? ຊິຂໍລອງເບິ່ງ. ເພິ່ນເວົ້າລາຄາໄດ້ບໍ່ຊະ? ບໍ່ໄດ້ເວົ້າລາຄານະລູກ ເພິ່ນວ່າໃຫ້ຊື້ເອົາ ຫຼືວ່າ ຊື້ເອົາ. ເຮົາຂໍ ໃຫ້ຊື້ເອົາກໍຕ້ອງຮູ້ກ່ອນແຫຼະເນາະວ່າ ຕ້ອງຮູ້ລາຄາ. ເພິ່ນໃຫ້ເຮົາຊື້ແບບໃດເນາະ ມັນ ຫຼືວ່າສົມມຸດວ່າເອົາເທົ່າພໍນີ້ ເທົ່ານີ້ ເທົ່ານີ້ ມັນຕ້ອງເວົ້າກັນໄດ້ເນາະ. ລາວນອນນາ ຕົກລົງກັນໄດ້ກ່ອນ. ເປັນຖ້ຽວບໍ່ ຫຼືວ່າຈັ່ງໃດ ຫຼືວ່າລາວພໍເບິດຈັ່ງ ໂດຍ. ເປັນລົດບໍ່? ໃຫ້ເຕັມໝົດ ອັນນີ້ລະຢາ ນູ້ນ. ເຮົາຊິຂໍເບິ່ງ ທາງລາວກໍຢູ່ນອນນາພຸ້ນ ລາວບໍ່ໄດ້ຢູ່ນີ້ ມີແຕ່ລູກຊາຍລາວຢູ່ນອນເຮືອນ. ກໍຖາມເພິ່ນເບິ່ງເນາະ ເຮົາກໍບໍ່ຮູ້ເດ້ຊະ. ໄດ້ຍິນຊາວນວນເວົ້າດອກ ຂ້ອຍມາຫັ້ນ ລາວວ່າ ນຳບ່າວເອີຍ ວ່າເຂົາໃຫ້ຊື້ເດີດິນ ເຮົາຊິເຮັດແນວໃດວະ? ຂໍເບິ່ງ ຄັນມີເງິນຂໍນຳລາວຈັກແສນຈັກນັ້ນໄດ້ບໍ່? ຂໍຊື້ນຳລາວນະ. ຄັນວ່າ ມາມື້ອື່ນນີ້ ກໍເຮົາກໍຕ້ອງໄດ້ຄຸຍກັບເຈົ້າຂອງເພິ່ນກ່ອນເນາະ ໂດຍ ວ່າ ໂດຍ ຖ້າຊິຊື້ ບໍ່ແລ້ວກໍເອົາຈົນພໍໂຕນີ້ນະ ໂດຍ ບໍ່ແລ້ວກໍເອົາຈົນພໍໂຕນີ້ນະ ກໍເພິ່ນກໍລອງເວົ້າລາຄາເບິ່ງວ່າ ໂດຍ ຊິເທົ່າໃດແມ່ນບໍ່ແຫຼະເນາະ. ໂດຍ. ກໍບໍ່ໃຫ້ເວົ້າແພງເດ້ວ່າເນາະ. ໂອ້ ແມ່ນໆໆໆ ແຕ່ວ່າເຮົາກໍຈະຮູ້ກ່ອນ ເຮົາຈຶ່ງເອົາໃຫ້ຖືກແມ່ນບໍ່ແຫຼະ. ໂດຍ. ເຮົາຈຶ່ງເອົາໃຫ້ຖືກວ່າ ເທົ່ານັ້ນເທົ່ານີ້ເນາະ. ໂດຍ. ຖ້າສົມມຸດວ່າເຮົາເອົາຈົນພໍບັດໃຫ້ຊ່ຳນີ້ ໂອ້ ບໍ່ພໍໃຈກໍເອົາ ໂດຍ ມັນຊິມີບັນຫາກັນບັດແຫຼະນະ ຕ້ອງເວົ້າແບບວ່າໃຫ້ມັນ ຕົກແຕກເນາະ. ໂດຍ. ນັ້ນກັນໂລດ. ມື້ອື່ນບ່າວແຊນ ບ່າວນຸ່ງມາແລ້ວ ຂ້ອຍຊິອອກໄປຫາລາວ ໃຫ້ລາວເມືອ ໃຫ້ລາວໂທໄປຫາ ລາຄາເທົ່ານັ້ນເທົ່ານີ້ຫັ້ນນະ. ໂອ້ຍ ຫຼາຍແພງຫຼາຍກໍບໍ່ເອົາແລ້ວເຮີ້ຍ ເຮັດແນວໃດນຸ່ງ. ໃຫ້ຈຸບເຮືອນຫັ້ນແຫຼະ. ເຮົາກໍໃຊ້ ສ່ວນຫຼາຍກໍໃຊ້ທາງນີ້ຫຼາຍໆເນາະ. ໂດຍ ໃຊ້ທາງນີ້ຫຼາຍໆ ສອງຫ້ອງນີ້ ທາງນີ້ມັນສະເໝີແລ້ວເດ້ທາງນັ້ນ. ເພາະວ່າເຮົາຕ້ອງເທີນຂຶ້ນທາງນີ້ເນາະ. ໂດຍ ໂດຍ ໂດຍ. ບໍ່ພໍໜັກດອກ. ກະວ່າປະມານຈັກລົດ? ໂອ້ຍ ເອົາລົດແບບໃດ? ລົດໄຖ ບໍ່ ຄືລົດ ບໍ່ໄດ້ ເອົາກະສອບ ເອົາກະແສບ ເອົາໃຫ້ລູກຫຼານນຳກັນ ຂົນໄປເລີຍ ແບກຫາມໄປເລີຍ. ລໍ້ບໍ່ມີບໍ່? ລໍ້ ລໍ້ມີຄືກັນ ມີ. ລໍ້ນີ້ເຮົານີ້ເດ້ ລໍ້ແດງນີ້ນະ. ໂດຍ ເຮົາຂຸດໃສ່ລໍ້ແດງຍູ້ໄປກໍໄດ້ ອັນນີ້ນະ. ມີແຕ່ເວົ້າກັນວ່າ ບໍ່ເວົ້າວ່າຈັກລົດ ມີແຕ່ເອົາຖ້າພໍນີ້. ໂດຍ ໂດຍ. ຖ້າພໍເຮືອນ. ໂດຍ ຖ້າພໍເຮືອນນີ້ເພິ່ນຊິເວົ້າເທົ່າໃດກໍ ເຮົາກໍຈັ່ງວ່າກັນບັດນີ້ນະ. ໂດຍ ໂດຍ ເຮົາຮູ້ລາຄາເດ້. ໂດຍ ໃຫ້ບ່າວນຸ່ງເພິ່ນເວົ້ານຳດອກ. ກໍຕ້ອງໃຫ້ບ່າວນຸ່ງເພິ່ນຄຸຍໄປແຫຼະເນາະ. ໂດຍ ຄືເຮົາວ່າ ໂດຍ ຄືໂຕນີ້ທາງພໍ່ກັບບ່າວນຸ່ງເນາະ ທີ່ວ່າຊິພາກັນເຮັດຊີ້ນະ. ໂດຍ ກໍຄຸຍກັນ. ໂດຍ ຕົກລົງກັນພີ່ນ້ອງເອີຍເນາະ. ມື້ອື່ນແຫຼະລາວເລີ່ມຕົ້ນ ລາວມາວ່າເຊົ້ານີ້ ລາວວ່າມື້ອື່ນເລີ່ມຕົ້ນເດີ. ມື້ນີ້ກໍກ່ຽວຊິບໍ່ໄດ້ມາ ມື້ນີ້ກໍໄດ້. ໂດຍ. ໂຕເປັນຈັ່ງໃດນອນເຮືອນໃໝ່? ເປັນຈັ່ງໃດນອນເຮືອນໃໝ່ ຝັນດີຢູ່ບໍ່? ບໍ່ ນ້ອຍໆ ຫາກໄຂ້ບໍ່ໄດ້ນອນເນາະຄືນນີ້. ຈະນ້ອຍແອກ ຈະນ້ອຍເຫງົາ. ບໍ່ໄດ້ໄປຊື້ຢາໃຫ້ເພິ່ນບໍ່ຊະ? ຊື້ຢາໃຫ້ກິນບໍ່? ບໍ່ໄດ້ມີຢາຫຍັງມາຊື້ໃຫ້ເພິ່ນກິນ? ຢາທາປາກອັນນີ້ຫາບໍ່ມີ. ເຈັບປາກເປື່ອຍບໍ່? ໂດຍ. ເປື່ອຍຊ່ຳໃດ? ເປື່ອຍແຮງບໍ່? ກະບໍ່ໄດ້ແຮງເນາະ. ອ້າວ ເຈົ້າ ລີ້ນໂພງບໍ່? ຖາມກ່ອນ. ມັນໂພງບໍ່? ມັນເປື່ອຍບໍ່? ອັນແຖວລີ້ນແຖວຫຍັງນຳເປັນໝົດ. ອໍ ມັນບໍ່ຢູ່. ດຽວວ່າຊິເອົາຢາໃຫ້ ມັນມີຢູ່ຢາປ້າຍປາກຫັ້ນນະ. ໂດຍ ໂດຍ ໂດຍ. ມີຢູ່ຢາ ແບບວ່າປາກເຮົາໂພງເຮົາຫຍັງຊີ້ນະ. ໂດຍ. ເຮົາເອົາໃສ່ ເຮົາແປະໃສ່ກັບແຜແລ້ວມັນຊິເຊົາເລີຍ. ໂອ້ຍ ແຕ່ເກົ່າບໍ່ໄດ້ຍາກດອກ ລູກລາວຄັນປະໃນໃສກໍໄດ້. ນີ້ກໍບໍ່ໄດ້ມີໄປຊື້ຕອນເຊົ້ານີ້ ນັ້ນ. ວ່າຢູ່ແກ້ງກອກ. ເນາະ ພີ່ນ້ອງເອີຍ ຕະກີ້ວ່າຊິບໍ່ໄດ້ຂຶ້ນມາດອກ ພໍດີອັນຊື້ເຄື່ອງມາປະໄວ້ໃຫ້ກ່ອນວ່າຊັ້ນນະ. ໂດຍ ພີ່ນ້ອງເອີຍ ຊື້ເຄື່ອງອັນນີ້ແຫຼະ ຕາໜ່າງນີ້ແຫຼະ. ໂດຍ. ຕາໜ່າງຕາຫຍັງກັບໄມ້ 48 ນັ້ນແຫຼະເຂົ້າມາ ຢ້ານວ່າບັດພໍບັດມື້ເຮັດແລ້ວກໍພາກັນເທ ຕອນແລກວ່າຊິອັນນັ້ນກ່ອນ ຈັ່ງຊິເອົາເຂົ້າມາວ່າ ເທພື້ນກ່ອນເນາະ. ເທພື້ນກ່ອນ ຊື້ມາໄວ້ໂລດແຫຼະວ່ານະ. ໂດຍ. ເອົາໄວ້ໃສເອື້ອຍ? ອັນນີ້ໄມ້ 48 ກັບ ເອົາໄວ້ຕາລາງກໍໄດ້. ເອົາຕາລາງກໍໄດ້ບໍ່? ໂດຍ ໂດຍ ນີ້ເດ້. ບັດຊິເທພື້ນຈັ່ງນັ້ນບໍ່? ໂດຍ. ເອົາໄວ້ໃນນີ້ກໍໄດ້ ໄວ້ໃນກະຕ໊ອບນີ້ເນາະ. ໂດຍ ໂດຍ. ບໍ່ເປັນຫຍັງດອກ. ບໍ່ໃຫ້ເສຍຫາຍດອກ. ໄປຊະ ມີແຕ່ເຮົາຊິພາກັນຂົນເຄື່ອງລົງກ່ອນ ພີ່ນ້ອງເອີຍເນາະ. ໄປເອື້ອຍ ແລ້ວຈັ່ງວ່າກັນພໍ່ເອີຍ. ໂດຍ ໂຕນີ້ນະເນາະ. ໂດຍ ໂດຍ. ຂອບໃຈຫຼາຍໆພໍ່ເອີຍ ມີແຕ່ວ່າເຮົາຈັ່ງຄຸຍກັນວ່າ ເອົາລົງເພິ່ນຄຸຍນຳ. ນຶກວ່າເຮົາກໍຍັງບໍ່ຮູ້ເນາະ. ແລ້ວແຕ່ເຈົ້າຈະເອົາໄວ້ຫັ້ນ ເອົາໄວ້ນີ້ກໍ ເອົາໄວ້ໃສເອື້ອຍ? ເອົາຫັ້ນ ອັນນີ້ຕ້ອງມາເອົາ ມັນບໍ່ຫຼົມເລີຍເນາະ. ໄວ້ຕາລາງກໍໄດ້ນີ້ ໄວ້ໝ່ອງນີ້. ບໍ່ເປັນຫຍັງດອກ ບໍ່ເສຍດອກ. ບໍ່ ຢ້ານວ່າ ໄດ້ຢູ່ ໄດ້ຢູ່ ບໍ່ເປັນຫຍັງດອກ. ນອນ ພັດນອນບໍ່ຮູ້ເມືອໄດ້ ນອນເທິງເນາະ ບໍ່ຄືຂ້ອຍນອນຢູ່ກັນນີ້ໄດ້. ໄດ້ບໍ່? ວ່າເຖົ້າກໍຍົງໆ ແຍງໆ ຖ້າເຖົ້າແລ້ວຫຼານເອີຍ ຈັກຊິໃຫ້ເຮັດແນວໃດ. ເວົ້າໄມ້ນີ້ກໍ ໂອ້ ເພິ່ນມັດມາ ເຮົາກໍເອົາອອກເທື່ອລະ ເຮົາກໍບໍ່ມັດດອກວ່າເນາະ. ນີ້ເອົາເທື່ອລະສອງສາມອັນກໍໄດ້. ເອົາເທື່ອລະສອງກໍໄດ້. ບໍ່ ລູກ ໄດ້ຢູ່ດອກ ໜັກໂພດເດ້. ບໍ່ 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 ຢ່າລູກ ຢ່າລູກ. ໄວ້ກະລາງບໍ່? ເອົາໄວ້ກະລາງເດ້. ເບິ່ງຫາຊິລອງເອົາໄປໃສ ຊິລອງເອົາໄປຕັ້ງເບິ່ງເດີ. ຫາແນວຮອງກັນບໍ່ພໍ່? ບໍ່ຮອງບໍ່ໄດ້ ໄດ້ດອກເນາະ. ໂອ້ຍ ພໍດີເລີຍ. ເຮົາເທພື້ນຂຶ້ນນີ້ກໍພໍດີເລີຍນີ້ນະ ເນາະ. ມາເທພື້ນເຮົາກໍພໍດີເລີຍເດ້ນີ້ນະ. ອັນນະ ມາເທພື້ນຂຶ້ນກໍພໍດີພໍ່. ອັນໜ້າມັນນະ ເຮົາປິ່ນໄປທາງໃດເກາະ? ເຮົາຕ້ອງປິ່ນ ໂດຍ ໂດຍ. ບໍ່ ເຮົາຕ້ອງປິ່ນໄປເບື້ອງນັ້ນເນາະ ທາງເຂົ້າເບື້ອງນັ້ນເນາະ. ຕົວນີ້ແອ້ມໄປເລີຍຊີ້ນະ. ປະຕູບໍ່? ກໍເຂົ້າມາທາງນີ້. ຝາກະຕານນະ ມີແຕ່ເອົາແຕ່ເຄິ່ງດຽວ ແອ້ມແຕ່ທາງລ່າງມັນ ແລ້ວກະບັດນີ້ທາງເທິງນະ ເພິ່ນເອົາອັນຈຸນີ້ນະ ຄືຝາກະຕານນະ ເຮົາເອົາມາໃສ່ຂ້າງນີ້ ວ່າແລ້ວກະເອົາໃສ່ຊ່ຳທີ່ວ່າແຜ່ນດຽວຫັ້ນແຫຼະ ໂດຍ ຕັ້ງຂຶ້ນ ແລ້ວກະເອົາໂຕທີ່ມັນເຫຼືອ ແລ້ວກະທາງເທິງມັນນີ້ ຄືເອົາຕາໜ່າງນະ ໂດຍ ໂດຍ ໃສ່ເລີຍບັດນີ້ ໃຫ້ມັນເປັນຊ່ອງເດ້ ໂດຍ ແບບນັ້ນ ຊິໄດ້ມ້ຽນອີກນີ້ເນາະ ບັດນີ້ ໂດຍ ຢ່າມັນມ້ຽນຄືກັນ ຫຼາຍຄົນຢູ່ ແລ້ວຍັງມ້ຽນເອົາບັດນີ້ເນາະ ໂດຍ ໂດຍ ເອົາໄວ້ນີ້ກ່ອນ ຫຼັກໆກ່ອນເນາະ ເປັນຫຍັງດອກ ນີ້ມັນຊິມີເສດມີຫຍັງມັນຢູ່ ຕົວໃດມັນອັນວ່າມັນບໍ່ເຖິງກໍຕໍ່ເອົາເນາະ ໂດຍ ໄມ້ຫຼາຍຢູ່ເດ້ ໄມ້ສົ້ນມັນນະນະ ສົ້ນມັນເຫຼືອ ບໍ່ແມ່ນເສດ ພີ່ນ້ອງເອີຍ ສົ້ນມັນເຫຼືອ. ສັງກະສີເຈົ້າລອຍ ສັງກະສີນີ້ນະ ຊິເອົາໄວ້ໃສ່ເວລາເຮົາເອົາຜ້າກະຕ່າຍໃສ່ແຫຼະ ເຮົາເອົາແອ້ມຂ້າງໃນສອງແຜ່ນຂຶ້ນໄປຕາມຂອບຕີນມັນນັ້ນເດ້ ໝ່ອງຈຸໄຟ ໝ່ອງເຮົາຈຸໄຟເຮົາຫຍັງ ວ່າຢ້ານມັນ ເວລາເຮົາຈຸໄຟ ຢ້ານໄຟມັນຮ້ອນ ມັນແຫ້ມກັບຜ້າກະຕ່າຍນະ ມັນຊິຮ້ອນຊີ້ນະ. ສອງແຜ່ນຊ້ອນຂຶ້ນໄປສອງອັນເນາະ ແມ່ນ ໄປເດີ ຖືໄປ ໄວ້ພຸ້ນກໍໄດ້ ດຽວຊິເອົາຕາໜ່າງນີ້ລົງ. ອັນນີ້ເປັນເຄື່ອງເຮັດອັນຄົວໄປເລີຍ ຢູ່ໃນນີ້ນະ ເຄື່ອງເຮັດຄົວ ເຮັດເຮືອນຄົວ. ໂອ້ ອີຫຍັງມັນ ມາ ກິ້ງເອົາເລີຍບາດນີ້. ໂຕ ຮະ ເອົາຕະປູນີ້ ໂຕນີ້ຂຶ້ນເຮືອນໂຕນີ້ ສາກເຮືອນບໍ່? ຂຶ້ນເຮືອນ ໃຊ່ທາງເອື້ອຍເພິ່ນນະ ໄປທາງໃດ? ຂຶ້ນໄວ້ບໍ່? ເອີ ໃຫ້ລາວມາເອົາສາດ. ເອົາເລີຍ ເອົາເຫຼັກຕະປູ ໄປ ພີ່ນ້ອງເອີຍ ຮະ ເອົາຂຶ້ນມາເລີຍ. ມີໄມ້ 18 ເນາະ ໄມ້ 18 6 ເສັ້ນ ເຮົາຊື້ມາເນາະ 6 ເສັ້ນ 6 ເສັ້ນກໍເປັນ 12 ເສັ້ນ ເພາະວ່າຕັດເຄິ່ງເດ້ ແລ້ວກໍຕາໜ່າງກໍໜຶ່ງ ຕາໜ່າງ ແລ້ວກໍ ອໍ ໂຕ ຜູ້ ເອົາເຄື່ອງຂຶ້ນມາເຮືອນເບິດແລ້ວບໍ່? ສັງກະສີນີ້ລະວັງເດີ ນັ້ນໃຊ່ ເອົາໄວ້ນີ້ບໍ່? ເອີ ໄດ້ແລ້ວນີ້ ມາໃຫ້ທາງລູກເລ່ນ. ຢູ່ນີ້ມັນມີເຫຼັກຕະປູ ເຫຼັກຕະປູແປດ ແລ້ວກໍກັບເຫຼັກຕະປູອັນ ຕະປູມຸງ ຕະປູແບ້ບໍ່? ຕະປູແບ້ມຸງຫັ້ນເດ້ ໄວ້ຕອກສັງກະສີ. ພີ່ນ້ອງເພິ່ນເຂົ້າໃຈຢູ່ບໍ່ ພໍ່ແສນເວົ້ານີ້ເນາະ? ແບບນີ້ພີ່ນ້ອງເອີຍ ອັນນີ້ປຽບທຽບຄືຜ້າກະຈາດເນາະ ເພາະວ່າຜ້າກະຈາດແຜ່ນໜຶ່ງນະ ມັນຊິໃຊ້ໄດ້ປະມານເຄິ່ງໜຶ່ງເນາະ ອໍ ໄປແນ່ນອນ ເຄິ່ງໜຶ່ງ ຫຼືວ່າອາດຈະກວ່າເຄິ່ງເນາະ ແມ່ນ ໂຕທີ່ມັນເຫຼືອຈາກໂຕນີ້ໄປນະ ບາດນີ້ເຮົາຊິເອົາອັນຕາໜ່າງແອ້ມຂຶ້ນໄປເລີຍ ໃຫ້ມີຊ່ອງລົມຢູ່ເທິງໆນີ້ນະ ແມ່ນ ຈາກນີ້ ຈາກດິນມາຫານີ້ນະ ແມ່ນເປັນຜ້າກະຈາດ ອ້ອມໄປເລີຍ ແມ່ນ ຈາກເທິງໆໄປຫານີ້ນະ ແມ່ນຕາໜ່າງບາດນີ້ນະ ແມ່ນ ເທິງໆແມ່ນຕາໜ່າງ ແລ້ວບາດນີ້ເຮົາເຮັດປະຕູກະ ຄຳວ່າຕາໜ່າງມັນເຫຼືອກະເອົາປະຕູເຮັດຕາໜ່າງເລີຍ ແບບນັ້ນພີ່ນ້ອງເອີຍເນາະ. ລູກນອນບໍ່? ສາດນີ້ເປັນສາດຜືນໃຫຍ່ເດີເດີ. ສາດນີ້ທາງແມ່ປ້າເພິ່ນບອກວ່າໃຫ້ທາງເອື້ອຍນະປູຢູ່ຫ້ອງນອນ ມີແຕ່ວ່າເກັບກູ້ໝ່ອງນອນອອກ ແລ້ວກະປູໃຫ້ມັນເຕັມຫ້ອງເລີຍ ເພາະວ່າສາດນີ້ມັນເປັນຜືນໃຫຍ່ເດ້ ຜືນໃຫຍ່ເລີຍ ສຸດເລີຍ ສາດນີ້ພີ່ນ້ອງເອີຍເນາະ. ສາດນີ້ຜືນໃຫຍ່ສຸດເລີຍ ເພາະວ່າບໍ່ຢາກ ຄືປູທັບເສື່ອນ້ຳມັນເລີຍນະ ວ່າແລ້ວກະ ປູທັບເສື່ອນ້ຳມັນເລີຍ ມັນຈັ່ງແບບວ່າບໍ່ຍົ້ນຊີ້ນະ. ຜູ້ສອງຫ້ອງຫັ້ນແຫຼະ ພີ່ນ້ອງເອີຍເນາະ. ເຢັນ. ເຢັນບໍ່? ເຢັນ. ອັນໂຕນີ້ບໍ່ເຢັນນະ? ແມ່ນ. ສາດນ້ຳມັນມັນເຢັນຢູ່ແລ້ວເນາະ. ບັດນີ້ກໍເອົາສາດປູນີ້ກໍຖືວ່າບໍ່ເຢັນແລ້ວບັດນີ້. ຕື່ນສຽງເຮົາບໍ່ແລ້ວ ເອົາເນາະ. ມື້ນີ້ກໍ ໂອ້ ເຈັບປາກບໍ່? ເພາະມັນຈະໄຫ້ແລ້ວ ເພິ່ນໄປກິນຫຍັງເອີຍ ຄືປາກເປື່ອຍແຮງແທ້? ນີ້ແຫຼະ ປາກເປື່ອຍ ບໍ່ໄດ້ກິນເຂົ້າ ບໍ່ໄດ້ກິນເຂົ້າ ຮ້ອນໃນ ເອົາເອີຍ ບໍ່ໄດ້ ສົ່ງບໍ່ແຊ ເສື້ອຜ້າບໍ່ແຊ ຄືຈັ່ງຊື້ມາໃຫ້ຫຼາຍຢູ່. ອາບນ້ຳແລ້ວກໍ ອ້າວ ກຸນແຈຊື້ແຫຼະ ໜ່ວຍເທົ່າໃດລະ? 25,000. ບໍ່ແຊກໍຊື້ມາຄືກັນນະ. ຊົນກັນແລ້ວບາດນີ້ ກຸນແຈຊົນກັນ. ເອົາໄວ້ເພື່ອແບບບາງທີ ບາງທີ ບໍ່ ເອົາ ແລ້ວກໍເອົາຕົວນັ້ນໄວ້ ໃສ່ຕົວໃໝ່ເດີ. ໃສ່ຕົວນີ້ມັນ ມັນໃຫຍ່ກວ່າ ມັນໃຫຍ່ ມັນໃຫຍ່ເດີ ເດີ ພີ່ນ້ອງເອີຍ ໃສ່ຕົວນີ້ມັນໃຫຍ່. ຈະອອກມາເບິ່ງກ່ອນ. ອໍ ໂທ້ ເລີຍເນາະ. ຫຍາບກວ່າເດີເນາະ ນີ້ກໍເນາະ. ຂະໜາດຖົງຢາງມັນຍັງຫຍາບຂະໜາດນີ້ເນາະ. ໂອ້ໂຫ ກາເຂພຸ້ນເນາະ. ອູ້ ນ້ຳມັນຢອດໃສ່ນ້ຳບໍ່ໄດ້ເດີ ເດີ ໝາຍມັນ ເຈົ້າກໍໃສ່ມາຢູ່ນະ. ນີ້ກຸນແຈເພິ່ນ ເປັນຫຍັງເນາະ ບັກໃຫຍ່ເລີຍ. ຊື້ມາສອງໜ່ວຍເນາະ. ມີແຕ່ໃສ່ໄປສອງໜ່ວຍໂລດ ຕົວໃໝ່ ໃສ່ຕົວໃໝ່ເລີຍເດີ. ຫ້ອງຕົວນັ້ນ ຕົວລັອກຂ້າງໃນບໍ່ຢູ່ນະ. ອັນໃດ? ຕົວໃດ? ມັນຢ່ອນໄປຈ້ະ. ຕົວໃດບໍ່ຢູ່ນະ? ເຂົາກໍບໍ່ວ່າຫຍັງ. ດຶງເຂົ້າ ເປັນຫຍັງດອກ ມັນອັນນັ້ນ. ກຸນແຈ ເບິ່ງເດີ ເບິ່ງນີ້ເອົາເດີ ຄືກັນຊ້ຳນັ້ນ ເຮົາໜ້າຈະເອົາຄົນລະແບບເນາະ. ໂອ້ຍ ວ່າຊິລົງລູກມັນປານນີ້ແລ້ວເນາະ. ໝາຍໄວ້ ບໍ່ລົງ. ຮະ? ຊຸບ ແລ້ວຂອງເອື້ອຍນວນເອົາເອງເນາະ ຊຸບ ບໍ່ດອກໄດ້ຄືເຮົາໜຶ່ງແລ້ວເນາະ. ໂດຍ ໄດ້ຢູ່ດອກ. ໂອ້ໂຫ ນີ້ ຖືວ່າມີກຸນແຈແລ້ວບາດນີ້ ພີ່ນ້ອງເອີຍເນາະ. ໄປບາດນີ້ເນາະ. ໜ່ວຍບັກໃຫຍ່ ປອດໄພກວ່າເກົ່າແລ້ວບາດນີ້ ຕ້ອງຢ້ານບາດນີ້. ແລ້ວກໍມີອັນນີ້ນຳ ເຄື່ອງມານຳມື້ນີ້ ມີເສື້ອກັນໜາວມານຳນີ້. ໂອ້ ງາມ ພີ່ນ້ອງເອີຍເນາະ. ນີ້ ໃສ່ເຂົ້າໄປນີ້ ເຮົາກໍຜູ້ສາວພຸ້ນແຫຼະນີ້. ອໍ ໃສ່ເບິ່ງຢູ່ນີ້ ໃສ່ເບິ່ງຢູ່ ເສື້ອແຂນຍາວນີ້ ໃສ່ເບິ່ງນີ້. ເອົາໄມ້ອອກກ່ອນ. ພໍແມ່ພີ່ນ້ອງເອີຍເນາະ. ໂອ້ ຊ່າງເລືອກເປັນເນາະ ວ່າຊັ້ນ. ຮະ? ເລືອກເປັນທີ່ດຽວ ຄືໂລດບໍ່? ຄືກັບລາວໂລດໃດພຸ້ນນະ. ຄືເນາະ. ເຮີ້ຍ ມີອີກຕົວ ຈະໃສ່ຄືບໍ່? ມັນໃສ່ບໍ່ໄດ້ເນາະ. ຄາຜູກເລີຍເນາະ. ຄາພຸງເລີຍເນາະ. ເພາະວ່າເສື້ອທີ່ວ່າເອື້ອຍໃສ່ເມື່ອວານນີ້ນະ ມັນອັນຫຍັງ ຄໍມັນກວ້າງມັນຫຍັງແຫຼະ ມັນບໍ່ສຸພາບ ຖິ້ມໂລດຕົວນັ້ນນະ. ເອົາຕົວໃໝ່ບາດນີ້ ໃສ່ຕົວໃໝ່ເນາະ. ນີ້ນຸ່ງຕົວໃໝ່ໆນີ້ ແພ້ດີໄດ໋ພີ່ນ້ອງເອີຍເນາະ. ຄັກປານຫຍັງບາດ. ວ້າຍ ວ້າ ຄືແທ້ເນາະ. ລູກສາວຂຶ້ນໃໝ່ດີບາດ. ມາແສນຊື້ມາໃຫ້ກໍມັນເຂົ້າກັນໂລດເນາະ. ຄື ຕົວນີ້ກໍຈະພໍດີແລ້ວວະເນາະ ພໍດີກັນໃສ່ເນາະເອີຍເນາະ. ພໍດີ. ເພາະມັນເປັນຜ້ານັ້ນເດ້ ນີ້ມີນ້ຳໜັກເດ້ພີ່ນ້ອງ ໄອ້ຜ້ານີ້ນະ ມັນເປັນຜ້າຍືດໆໜຶ່ງຫັ້ນນະ ຕຶມໆໆໆ. ນີ້ພີ່ນ້ອງເອີຍເນາະ ຄໍມັນກໍບໍ່ໄດ້ແບບ ເພາະມັນຈະມີກະຫຼຸມນຳເດ້ນີ້ເນາະ. ນີ້ ງາມໆເລີຍເນາະ. ພີ່ນ້ອງເອີຍ ເສື້ອງາມໆເລີຍ ສີຂຽວນີ້ ມັນຈະອອກແບບວ່າແຂນກະ ອັນ ຢາກຍາວໆໜ້ອຍໜຶ່ງນະນີ້ ວ່າສັ້ນກໍບໍ່ສັ້ນນະ ວ່າຍາວກໍບໍ່ຍາວ ພໍດີແຄ່ສອກເຮົານີ້ແຫຼະນີ້ ເຄິ່ງໜຶ່ງນະ ເຄິ່ງໜຶ່ງ ສາມໂຕ ເພິ່ນເອົາແຂນເຄິ່ງບໍ່ ຊື້ເສື້ອມາສາມໂຕ ພີ່ນ້ອງເອີຍເນາະນີ້ ສາມໂຕ ແລ້ວກໍສີ່ໂຕ ທັງໂຕນີ້ ຍາວນີ້ ນີ້ເດີ ໂດຍ ໂຕນີ້ລວມໆເນາະ ເອົາ ພີ່ນ້ອງເອີຍ ເຄື່ອງທັງໝົດທັງມວນທີ່ວ່າບ່າວແສນຊື້ມາໃຫ້ທັງເອື້ອຍນອນນີ້ ທັງສາດ ທັງສັງກະສີ ກະຊາມ ກຸນແຈ ແລ້ວກະໄມ້ເນາະ ແລ້ວກະຕາໜ່າງເນາະ ຕະປົງຕະປູ ເບິດທຸກຢ່າງຫັ້ນແຫຼະ ພີ່ນ້ອງເອີຍ ເປັນເງິນຂອງທາງແມ່ປ້າເດີ ແມ່ປ້າທີ່ວ່າເຄີຍຊື້ມາໃຫ້ຮອບກ່ອນ ທີ່ວ່າຊື້ເສື້ອຜ້າໃຫ້ທາງນ້ອງໆເພິ່ນໄດ້ໃສ່ຫັ້ນແຫຼະ ພີ່ນ້ອງເອີຍເນາະ ມີແຕ່ ແລ້ວກະກັບເງິນທາງແມ່ປ້າເພິ່ນບອກວ່າໃຫ້ມັດແຂນທາງ ກ່ອນ ເອົາໄວ້ລົດມັນຈະເດີນຈັກບໍ່ ຮະ ມັນຜູກແຂນເນາະ ອອກເລກສິງເມື່ອຄືນ ຫື ອອກເລກສິງ ຝັນບໍ່? ກໍເຂົາສົ່ງມາໃນໂທລະສັບຫະ ເວົ້າເລກສິງ ເຂົາບໍ່ໄດ້ຊື້ເລກສິງ ຊື້ເລກບໍ່ເຈົ້າ? ຊື້ຢູ່ຈ້າ ເປັນບາງສ່ວນຍັງຊື້ ອອກເລກສິງອີກ ມັນອອກຕົວເກົ່າ ເອົາ ແລ້ວກະກັບເງິນ ແລ້ວກະເງິນ ຈຳນວນເງິນ 300,000 ພີ່ນ້ອງເນາະ ທາງແມ່ປ້າເພິ່ນວ່າໃຫ້ມັດແຂນທາງສາວນວນແດ່ ພີ່ນ້ອງເອີຍເນາະ ພໍໄດ້ນີ້ແຫຼະ ພີ່ນ້ອງເອີຍ ເອົາເດີ ເດີເນາະ ກະບໍ່ ນັ້ນກະໄລ່ ພີ່ນ້ອງ ມອບໃຫ້ເລີຍເນາະ ເປັນເງິນມັດແຂນທາງແມ່ປ້າເພິ່ນເດີ ຂຶ້ນເຮືອນຂຶ້ນຊານໃໝ່ ຄ້ຳຄູນຢູ່ດີມີແຮງເນາະ ໂດຍ ໂດຍ ເອົາ ພີ່ນ້ອງເອີຍ ເອົາ ຂອບຄຸນ ຂອບຄຸນທາງແມ່ປ້າເພິ່ນກ່ອນເນາະ ຕັ້ງໃຈເດີເນາະ ເພິ່ນຊື້ເຄື່ອງຊື້ຂອງມາໃຫ້ຫຼາຍຊ້ຳມື້ນີ້ ຂອບຄຸນທາງແມ່ປ້າເດີ ໃຫ້ຢູ່ດີມີແຮງ ໂດຍ ໃຫ້ໄດ້ຄວາມໄດ້ໃຫ້ມີ ໃຫ້ສຸຂະພາບແຂງແຮງ ໃຫ້ອາຍຸໝັ້ນຂວັນຍືນ ໄປທາງໃດໃຫ້ສວຍໃຫ້ຮຸ່ງເຮືອງຕະຫຼອດໄປ ສາ ໂດຍ ໂດຍ ສາທຸ ເນາະ ດີມຸກດີໃຈນຳ ທາງບ່າວແສນກໍໄດ້ ເຮືອນຊານກໍເບິ່ງໄດ້ເນາະ ເບິ່ງ ບໍ່ໃຫ້ມັນເປື້ອນ ບໍ່ໃຫ້ມັນຮົກເດີ ເດີ ໂດຍ ຕອນນີ້ກໍທັນມີຄົວທີ່ເຮັດຢູ່ນີ້ກິນຢູ່ໃສຊະດຽວນີ້ ໜຶ້ງເຂົ້າຢູ່ໃສ? ຢູ່ກະລາງພຸ້ນ ເປັນຈັ່ງໃດນອນເຮືອນໃໝ່? ຝັນຫຍັງຢູ່ບໍ່? ສະໝ້ອຍເລີຍ ນອນຫຼັບຄັກປານຫຍັງ ເປັນລືມແຈ້ງ ບໍ່ໄດ້ຫຼັບ ເພິ່ນບໍ່ຢູ່ ໂດຍ ຕື່ນສອງເທື່ອສາມເທື່ອ ຕົວະແລ້ວເພິ່ນບໍ່ສະບາຍເນາະ ໂດຍ ເອົາ ລອງອັນ ເອົາເສື້ອຕົວນີ້ອອກແລ້ວກໍໃສ່ ລອງໃສ່ເບິ່ງຢູ່ຕົວໜຶ່ງນີ້ ນີ້ສີຂຽວນີ້ ໃສ່ຊ້ອນກັນເລີຍກໍໄດ້ດອກເນາະ ລອງໃສ່ເພິ່ນເບິ່ງຢູ່ເນາະ ໂດຍ ວ່າຊິນັ້ນບໍ່ນະພີ່ນ້ອງ ປຶບປັບ ຄືເລີຍບາດນີ້ເນາະ ຫັ້ນເລີຍ ໂອ້ ເຄິ່ງແຂນ ແຂນເຄິ່ງ ເຄິ່ງແຂນ ແຂນເຄິ່ງ ພໍດີແລ້ວ ພໍດີເລີຍເນາະ ວ່າຊິຍາວກໍບໍ່ສັ້ນ ກໍສັ້ນກໍບໍ່ສັ້ນນະ ອຸ່ນເລີຍນະ ພໍດີເລີຍເນາະ ແມ່ນ ຄັກໆໆ ພີ່ນ້ອງເອີຍເນາະ ຖ່າຍນະ ຖ່າຍຮູບນະ ກ່ອນເດີ ໂອເຄ ເພາະວ່າເສື້ອຊົງນີ້ນະ ມັນເປັນເສື້ອແບບນຸ່ງສະບາຍເດ້ ພີ່ນ້ອງເອີຍເນາະ ເປັນແພຍືດເນາະ ມັນເປັນແພ ແພນຸ່ງເຢັນອີກ ຍາມຮ້ອນກໍອຸ່ນ ຄືເນາະ ຄືໃດ ໂອ້ຍ ຈັ່ງເລືອກເປັນ ບໍ່ກ້າໃຫ້ເລືອກໃຫ້ບ່າວສາລີດອກ ບໍ່ກ້າໃຫ້ເລືອກໃຫ້ບ່າວສາລີດອກ ເປັນຈັ່ງໃດ ໃຫ້ເຈົ້າເລືອກຖືກ ເລືອກຖືກຢູ່ແລ້ວຂ້ອຍນະ ໃຫ້ລອງໆ ບໍ່ ບ່າວແສນກໍຊິເອົາ ມາ ຢູ່ຫະ ໃສ່ຢູ່ຫະ ໂອ້ ລາວຢາກນອນໄດ໋ພວກນີ້ນະ ນອນເສື້ອໃໝ່ເດ້ ເອົາເຮີ້ຍ ລົ້ມເລີຍ ເບິ່ງຫະ ໃສ່ເບິ່ງຕົວນີ້ກໍໄດ້ ເອົາ ຜູ້ນັ້ນກໍຍັງນອນຢູ່ບໍ່ນະ? ໂດຍ ບໍ່ໄດ້ກາງມຸ້ງເລີຍບໍ່ເອີຍ? ກາງ ກາງຢູ່ ຄືນນີ້ບໍ່ໄດ້ກາງ. ເອົາ ກາງແລ້ວກໍຄ່ຳຄືນກັນ. ຍັງກິນໄດ້ເນາະ. ນີ້ ໂອ້ຍ ມັນກໍເນາະ. ໂອ້ຍ ດູດີຂຶ້ນ. ໂຕນີ້ມັນກໍຊິຢາກໃສ່ຍາກແດ່ ລູກມັນສັ້ນເນາະ ເນາະ ມັນສັ້ນນະ ເວລາເຮົາກໍຊີ້ນະ ກໍຊີ້ນະ ອັນນີ້ມັນຍາວ ກຸບກັບເຂົ້າໄປໂລດແລ້ວ. ໃນຊ່ວງເນາະ. ມັນຍາວເດ້. ກໍໄດ້ຄືກັນ ເຮົາກໍຕ້ອງຕ່າວພີ່ບໍ່ແຊນເດ້. ເຮົາກໍຫັນເບື້ອງວ່າພີ່ກໍພີ່ເດ້. ຕ່າວ ໃນກັນ ທາງໃດກໍໄດ້ ທາງໃດກໍໄດ້ ພີ່ໄດ້ນະ. ເພາະວ່ານີ້ກໍຫັນທາງນີ້ ຊຸບມາພີ່ເດ້. ປາໂທ້ ຄັກອີ່ຫຼີບາດນີ້ ນີ້ ເອົາໄວ້ ຈະມ້ຽນເນາະ. ໄປຊະບາດນີ້ເດີ. ໂດຍ. ມີແຕ່ສ່ຳນັ້ນແຫຼະພີ່ນ້ອງເອີຍ. ໂດຍ. ເຮົາກໍມາຊື້ເຄື່ອງມາໃຫ້ແຫຼະມື້ນີ້ກໍໄດ້ ກໍຍັງບໍ່ທັນໄດ້ຮູ້ເນາະເອີຍເນາະ ວ່າເພິ່ນຊິມາເຮັດໃຫ້ມື້ໃດເນາະ. ເອີ ຕົກລົງກັນມື້ອື່ນແຫຼະ. ໄມ່ ໄມ່ເອີຍ ເອົາ ພີ່ ໄມ່ ເຖົ້າເວົ້າເລື່ອງດິນແລ້ວພຸ້ນເດ້ເນາະ. ໂດຍ. ມີແຕ່ວ່າບໍ່ເປັນຫຍັງດອກ ເຮົາຊື້ເຄື່ອງມາໃຫ້ຄົບໄປເລີຍ ມີຫຍັງກໍຈັ່ງວ່າ ໄດ້ບໍ່ພໍເຮົາກໍຈັ່ງວ່າກັນໃໝ່ເນາະ ເພາະວ່າມັນກະ ຕອນນີ້ກໍຖືວ່າເຄື່ອງກໍຄົບໄປແລ້ວ ຊື້ມານະ ເປັນໄມ້ເປັນຕອກເປັນຕະໜຸ່ມຕະໜ່າງກະຖືວ່າມາເບິດແລ້ວເນາະ. ມີແຕ່ວ່າລໍແຕ່ ມີແຕ່ວ່າເທພື້ນແລ້ວກະແມ່ນນັ້ນເລີຍ ເທພື້ນແລ້ວກະເຮັດເທພື້ນແລ້ວພຸ້ນແຫຼະ ຈັ່ງເຮັດເຮືອນຄົວນະ. ແມ່ນ. ຕ້ອງເຮັດລະດັບໜ້າດິນໄດ້ກ່ອນເນາະ. ປະມານນັ້ນແຫຼະພີ່ນ້ອງເອີຍ. ເອົາ ບາດນີ້ປະ ໄປ ດູກ່ອນໄປ. ເອີ ເບິ່ງຊິໄປເອົາຢາມາໃຫ້ເບິ່ງ. ນອນໃໝ່ເນາະ. ເອີ ເອົາຢາ ມັນໜາຍຄວາມວ່າຢາແດ່ເດ້ ບາງຄົນຢາເດ້. ເປັນຢາ ແລ້ວເດັກນ້ອຍໄດ້ບໍ່? ເດັກນ້ອຍກໍໃຊ້ໄດ້ຄືກັນນະວະເນາະ. ປາກເປື່ອຍເນາະ. ເອີ ໄປພີ່ນ້ອງເອີຍ ປູນກະຍັງເທົ່າໃດ ສອງ ສີ່ ຫົກ ແປດ 10 ຄືເກົ່າພີ່ນ້ອງເອີຍເນາະ. ດິນຊາຍ ດິນແຮ່ຊາຍມັນກະແຈບເບິດແຫຼະເນາະ. ຮະ ເອີ ມັນຈະເຈັບບາດນີ້ເນາະ. ໄປພີ່ນ້ອງເອີຍ ຂໍຕົວລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ກ່ອນອື່ນກະຂໍຂອບບຸນຂອບຄຸນທາງແມ່ປ້າຫຼາຍໆເດີ ແມ່ເດີເນາະ ທີ່ໃຫ້ທາງບ່າວແສນເປັນສະພານບຸນໃຫ້ພີ່ນ້ອງເອີຍ. ຂໍໃຫ້ທາງແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີແມ່ເດີເນາະ ປາສະຈາກໂລກໄພໄຂ້ເຈັບທັງປວງ. ຂໍໃຫ້ເຮັດວຽກເຮັດງານອັນໃດກະຂໍໃຫ້ຈະເລີນຮຸ່ງເຮືອງເນາະ ກ້າວໜ້າຕໍ່ໄປ ໄປໃສມາໃສກະຂໍໃຫ້ເດີນທາງດ້ວຍຄວາມຕະຫຼອດປອດໄພເດີແມ່ເດີເນາະ. ຢູ່ດີມີແຮງທັງຄອບທັງຄົວພີ່ນ້ອງເອີຍ. ເອົາ ສຳລັບຄລິບນີ້ລ່ຳລາໄປກ່ອນແລ້ວ ສະບາຍດີ ສະບາຍດີເດີພີ່ນ້ອງເດີ.